ຂ້າພະເຈົ້າ ສຸວິນ ວົງວິໄສ ແລະ ຕອນນີ້ໄດ້ຢູ່ງານຕະຫຼາດນັດຂອງຄະນະເສດຖະສາດ ແລະ ການທ່ອງທ່ຽວ, ເຊິ່ງມື້ນີ້ຈະນຳພາໄປສຳພາດບູດຂອງຕະຫຼາດນັດນີ້ ເຊິ່ງຈະເປັນແນວໃດ ໄປຮັບຊົມພ້ອມໆກັນເລີຍ. ແລະ ແລ້ວຕອນນີ້ພວກເຮົາກໍໄດ້ມາຢູ່ຄາວບອຍພາກຂອງສາຂາເສດຖະສາດ. ເນາະ ຕອນນີ້ເຮົາກໍມາຢູ່ໃນຮ້ານນີ້ແລ້ວ. ສະບາຍດີ. ໂດຍ ສະບາຍດີ. ຂໍແນະນຳຊື່ໜ່ອຍເນາະ ວ່າຊື່ຫຍັງ ມາຈາກໃສ? ໂດຍ ສະບາຍດີ. ຂ້ອຍເອງຊື່ວ່າ ນາງ ປູນາ ມາຈາກຄະນະເສດຖະສາດ ແລະ ການທ່ອງທ່ຽວ ສາຂາວິຊາເສດຖະສາດ. ເຊິ່ງຮ້ານຂອງເຮົາແມ່ນຮ້ານຄາວບອຍພາກ. ລະຢາກຖາມວ່າຈຸດປະສົງທີ່ຈັດນີ້ແມ່ນຈັດຂຶ້ນມາເພື່ອຫຍັງ? ຈຸດປະສົງທີ່ຈັດຂຶ້ນມາເພື່ອຈະໃຫ້ໝູນໃຊ້ທິດສະດີທີ່ຮຽນມາໃຫ້ເຂົ້າກັບຕົວຈິງໃຫ້ເກີດຜົນ. ບູດຂອງຊຸມເຈົ້ານີ້ແມ່ນໄດ້ວາງຫຍັງມາຂາຍຫຼືບໍ່? ບູດຂອງເຮົາມັນຈະມີສອງບູດເນາະ ຄືມີບູດເສື້ອຜ້າ ແລະ ບູດອາຫານ. ກໍບູດອາຫານມັນຈະມີເມນູແນະນຳທາງຮ້ານຂອງເຮົາ ຄືເຂົ້າໜຽວໝູປີ້ງ ແລ້ວກະມີກະເພົາໝູ. ນອກຈາກນັ້ນມີເຫຼົ້າປົ່ນ ເຫຼົ້າປົ່ນເຮົາຈະແນະນຳເປັນສາຍຊິວ. ຖ້າວ່າເຫຼົ້າປັ່ນເຮົາຈະແນະນຳເປັນຊັມເມີເຟສ. ການຈັດງານຄັ້ງນີ້ນີ້ມີຄວາມຮູ້ສຶກແນວໃດບໍ່ ທີ່ວ່າຈັດຂຶ້ນມາໃນງານ? ໂດຍສ່ວນຕົວແລ້ວ ເຮົາມີຄວາມຮູ້ສຶກວ່າຕື່ນເຕັ້ນ ເພາະວ່າຮຽນມານີ້ 3 ປີນີ້ເປັນປີທຳອິດທີ່ໄດ້ເຮັດເນາະ ເພາະວ່າທຸກໆປີສາມເຂົາເຈົ້າໄດ້ເຮັດ ມີຄວາມຕື່ນເຕັ້ນຢູ່ພໍສົມຄວນ ແລ້ວກະດີໃຈທີ່ໄດ້ເປັນສ່ວນໜຶ່ງຂອງງານນີ້. ແລະ ທ້າຍນີ້ນີ້ກໍຂໍຝາກຮ້ານເຮົາໄວ້ເດີ ຮ້ານຂອງພວກເຮົາມີຊື່ວ່າ ຄາວບອຍພາກ ເຊິ່ງຈະເປັນຂອງສາຂາວິຊາເສດຖະສາດ. ຂໍໃຫ້ທ່ານທັງຫຼາຍ ບໍ່ວ່າຈະຢູ່ໃກ້ຢູ່ໄກ ທັງພາຍໃນ ແລະ ພາຍນອກ ສາມາດເຂົ້າມາອຸດໜູນທາງຮ້ານຂອງພວກເຮົາໄດ້ເນາະ. ທາງຮ້ານຂອງພວກເຮົານັ້ນຈະມີອາຫານຫຼາກຫຼາຍ ແລ້ວກໍບໍລິການດີ ວ່ອງໄວທັນໃຈ. ຂອບໃຈ. ຄວາມຮູ້ສຶກທີ່ວ່າໄດ້ເຂົ້າມາກິນອາຫານໃນຮ້ານນີ້ ຮູ້ສຶກວ່າເປັນຈັ່ງໃດບໍ່? ກະມີຄວາມຮູ້ສຶກດີຫຼາຍເນາະ ເພາະວ່າບັນຍາກາດຮ້ານນີ້ກໍດີແດ່ ແລ້ວກະອາຫານຂອງເຂົາເຈົ້ານີ້ກະແຊບ ແລ້ວກະເປັນຕາໜ້າກິນໝົດທຸກອັນເນາະ ລາຄາກະໂອເຄໝົດ ພຽງພໍກັບປະລິມານຂອງອາຫານເລີຍ. ຄວາມຮູ້ສຶກທີ່ວ່າໄດ້ມາກິນອາຫານໃນຮ້ານນີ້ ຮູ້ສຶກວ່າເປັນຈັ່ງໃດ? ກະຮູ້ສຶກດີເນາະ ກັບບັນຍາກາດກະດີຢູ່ ແບບອາຫານກະແຊບຢູ່. ດີ ແລ້ວກະຢາກຊວນທຸກຄົນໃຫ້ມາລອງມາຊິມເບິ່ງ ຄັນມາແລ້ວຈະຕິດໃຈ.